ຈາຄະປະເພດທີສາມ. ຈາຄະປະເພດທີໜຶ່ງກໍຄືຈາຄະແບບໂສດາບັນ ກຳຈັດມົນທິນຄືຄວາມຂີ້ຖີ່. ຈາຄະປະເພດທີສອງກໍຄືຈາຄານຸສະຕິ ເອົາທານທີ່ສະຫຼະມື້ເຊົ້າມາເປັນຖານໃນການພາວະນາ. ຕໍ່ມາ ສ່ວນຈາຄະປະເພດທີສາມເອີ້ນວ່າຈາຄະອຸປາທິ ເຫັນບໍ່? ຈາຄະຄວາມຍຶດໝັ້ນຖືໝັ້ນທັງໝົດ. ເອົາລະໄດ໋ບາດນີ້ເນາະ ພຸດທະເຈົ້າເພິ່ນໄດ້ອຸປະມາປຽບເໝືອນກັບປະທີບນ້ຳມັນ ນັ້ນກໍຄືຕະກຽງບ້ານເຮົາເນາະ ຫຼືວ່າໂຄມໄຟຕ່າງໆນະ ທີ່ສ່ອງໄຟຢູ່ນະ ນ້ຳມັນ ເພາະອາໄສໃຊ້ກັບນ້ຳມັນນະ ອາໄສນ້ຳມັນ ແລະ ໄສ້ຈຶ່ງຈຸດໃຫ້ລຸກຮຸ່ງໄດ້. ເມື່ອໝົດນ້ຳມັນ ແລະ ໄສ້ ພ້ອມກັບບໍ່ເຕີມນ້ຳມັນ ແລະ ໄສ້ໃຫ້ມັນອີກ, ບໍ່ໄປຕາມຍຶດເອົາອັນໃດມາເພີ່ມ, ເຫັນຕາມເປັນຈິງແລ້ວບໍ່ໄປຕາມຍຶດອັນໃດມາເພີ່ມນະ. ນັ້ນຄືການທີ່ເຮົາບໍ່ເພີ່ມນ້ຳມັນ ແລະ ໄສ້ໃຫ້ມັນນະ, ບໍ່ສືບຄວາມຍາວສາວຄວາມເອົາຫຍັງຕ່າງຕໍ່ເນາະ, ຍ່ອມເປັນປະທີບທີ່ໝົດເຊື້ອແລ້ວດັບໄປ. ເຊັ່ນນັ້ນຄືກັນ, ບຸກຄົນສະເຫວີຍເວທະນາມີກາຍເປັນທີ່ສຸດຮອບ, ກໍຮູ້ແຈ້ງວ່າເຮົາສະເຫວີຍເວທະນາມີກາຍເປັນທີ່ສຸດຮອບ, ມີຊີວິດເປັນທີ່ສຸດຮອບ, ກໍຮູ້ວ່າມີຊີວິດເປັນທີ່ສຸດຮອບ ແລະ ຍ່ອມຮູ້ແຈ້ງວ່າເວທະນາທັງໝົດນັ້ນ ອັນເຮົາບໍ່ເພີດເພີນ ແລ້ວຈະເປັນຂອງເຢັນໃນອັດຕະພາບນີ້ນັ້ນແຫຼະ ຈົນເຖິງທີ່ສຸດຮອບແຫ່ງຊີວິດ ເພາະການແຕກທຳລາຍແຫ່ງກາຍດັ່ງນີ້. ຄວາມຮູ້ສຶກດັ່ງນີ້ຊື່ວ່າເປັນຜູ້ຮູ້ດ້ວຍປັນຍາ. ນີ້ຄືລັກສະນະປັນຍາເດ້ນີ້ເດ້ ຄືການມີຊີວິດເປັນຢູ່ດຽວນີ້ ເຫັນເວທະນາເກີດຂຶ້ນຕັ້ງຢູ່ດັບໄປ, ສັນຍາເກີດຂຶ້ນຕັ້ງຢູ່ດັບໄປ, ວິຕົກວິຈານເກີດຂຶ້ນຕັ້ງຢູ່ດັບໄປ. ນີ້ຄືລັກສະນະຂອງປັນຍາ. ຜູ້ທີ່ຢູ່ຢ່າງນີ້ ເຫັນຢູ່ຢ່າງນີ້ ຊື່ວ່າເປັນຜູ້ຮູ້ຢູ່ເຫັນຢູ່ຢ່າງມີປັນຍາ. ກໍປັນຍາຍານນັ້ນ, ຍານຄືຄວາມຮູ້ນະ, ປັນຍາກໍຄືຄວາມຮູ້ເໝືອນກັນ, ຄືຄວາມຮູ້ໃນຄວາມສິ້ນທຸກທັງປວງ, ເປັນປັນຍາອັນປະເສີດຍິ່ງ, ຄວາມຫຼຸດພົ້ນຂອງເຂົານັ້ນຈັດວ່າຕັ້ງຢູ່ໃນສັດຈະ ຄຸນທີ່ບໍ່ກັບກຳເລີບຄືນິບພານ. ກໍສັດຈະນີ້ຄືນິບພານ ມີຄວາມບໍ່ລືມເລືອນເປັນທຳມະດາ. ສັດຈະອັນປະເສີດຍິ່ງທີ່ບຸກຄົນຍັງບໍ່ຮູ້ໃນການກ່ອນ ຈຶ່ງອັ່ງລົ້ນສະມາທານອຸປາທິເອົາໄວ້, ຍຶດຖືຄວາມຍຶດໝັ້ນຄືຂັນຫ້າທັງປວງເອົາໄວ້. ອຸປາທິເຫຼົ່ານັ້ນອັນເຂົາລະໄດ້ແລ້ວ ຖອນຂຶ້ນໝົດທັງຮາກ ເພາະປານຕານຍອດກຸດນະ, ກົກຕານຍອດກຸດໄປແລ້ວ, ລໍຖ້າແຕ່ຕົ້ນຕາຍ ແລ້ວກະອອກໄປຈາກແຜ່ນດິນຊື່ໆເນາະ. ອຸປາທິເຫຼົ່ານັ້ນທັງໝົດນີ້ນະ ເຂົາລະໄດ້ແລ້ວເຊັ່ນນີ້ເນາະ. ຜູ້ເຖິງແລ້ວດ້ວຍການລະເຊັ່ນນີ້ ຊື່ວ່າເປັນຜູ້ເຖິງພ້ອມດ້ວຍຈາຄະ. ລະຈົນແບບເໝືອນຕານຍອດກຸດ ບໍ່ກັບກຳເລີບອີກນະ ຄືການບໍລິຈາກ. ກໍຈາຄະນີ້ຊື່ວ່າການສະຫຼະອຸປາທິທັງປວງ ເປັນຈາຄະອັນປະເສີດຍິ່ງ. ເຫັນບໍ່? ຈາຄະກໍຄືການສະຫຼະເໝືອນກັນເດ້. ເຮົາບໍ່ຕ້ອງໄປສົມທຽບວ່າຜູ້ນັ້ນເຂົາຊິເຮັດໄດ້ບໍ່, ຜູ້ນີ້ເຂົາຊິເຮັດໄດ້ບໍ່, ມາເລື່ອງວ່າເຮົາເຂົ້າໃຈແລ້ວບໍ່ຕອນນີ້. ເຮົາເຂົ້າໃຈວິທີການທີ່ຈະເຮັດແລ້ວບໍ່? ເຮົາເຂົ້າໃຈຂັ້ນຕອນ ຫຼື ແນວທາງທີ່ຈະປະຕິບັດແລ້ວບໍ່? ເພາະຈາຄະຄືການໃຫ້ຂອງເຮົາເນີ້ຍ ເປົ້າໝາຍຄືສະຫຼະອຸປາທິ ຫຼື ອຸປາທານພຸ້ນເດ້. ແລ້ວເຮົາຈະໃຫ້ທານແບບໃດເພື່ອຈະສາມາດສະຫຼະອຸປາທານໄດ້? ໄລ່ລຽງລຳດັບມາໃຫ້ແລ້ວ ຕັ້ງແຕ່ຕົ້ນພຸ້ນ ຄືໃຫ້ດ້ວຍປັນຍາ ແລ້ວກໍເອົາການໃຫ້ດ້ວຍປັນຍາມາເປັນຖານໃນການຈະເລີນພັດທະນາ. ເມື່ອເອົາທານທີ່ເຮົາໃຫ້ໄປແລ້ວມື້ເຊົ້າມາເປັນຖານໃນການຈະເລີນພັດທະນາສະຕິ ຈົນກາຍເປັນສາມາດພາວະນາເຮັດໃຫ້ປັນຍາບໍລິບູນ ຈົນສາມາດລະຢ່າງຖືກຕ້ອງໄດ້ ດັ່ງນີ້ເປັນຕົ້ນ. ເຫັນບໍ່? ເປັນຈາຄະອັນປະເສີດຍິ່ງເນາະ ທີ່ບຸກຄົນຍັງບໍ່ຮູ້ໃນການກ່ອນ ຈຶ່ງຍັງມີຄວາມໂລບ, ມີສັນທະ, ມີລາຄະກ້າ, ມີຄວາມອາຄາດ, ມີຄວາມພະຍາບາດ, ມີຈິດປະທຸດສະຮ້າຍ, ມີອະວິຊຊາ, ມີຄວາມຫຼົງພ້ອມ ສຳໂມຫະ, ມີຄວາມງົມງວາຍ ສຳປະໂມຫະ ແລະ ອະກຸສົນທຳເຫຼົ່ານັ້ນໆ ເປັນອັນຫຼາຍເກີດຂຶ້ນເມື່ອກ່ອນ, ແຕ່ວ່າປັດຈຸບັນເຂົາລະໄດ້ແລ້ວ. ເຫັນບໍ່? ລະເຂົາໄດ້ແລ້ວ. ຜູ້ເຖິງພ້ອມດ້ວຍຄວາມສະຫງົບຈາກການລະເຊັ່ນນີ້, ລະໄດ້ແລ້ວ, ບໍ່ມີຫຍັງຈະຕ້ອງທຳຕໍ່ໄປນະ. ຜູ້ທີ່ເຖິງພ້ອມດ້ວຍຄວາມສະຫງົບເຊັ່ນນີ້ນະ ຊື່ວ່າເປັນຜູ້ປະກອບແລ້ວດ້ວຍອຸປະສະມະ. ອຸປະສະມະແປວ່າຄວາມສະຫງົບ ຫຼື ອີກຊື່ໜຶ່ງເອີ້ນວ່າສັນຕິ ກໍຄືຄວາມສະຫງົບນັ້ນເອງເນາະ. ກໍອຸປະສະມະນັ້ນ ຫຼື ສັນຕິນັ້ນ ຄືການເຂົ້າໄປສະຫງົບລາຄະ ໂທສະ ໂມຫະ ເປັນອຸປະສະມະອັນປະເສີດຍິ່ງ. ສະນັ້ນໃນຂໍ້ນີ້ເຮົາຈຶ່ງກ່າວໄວ້ວ່າ ນີ້ຄາຖາເດີ້ ນີ້ເດີ້ ຈຳເອົາໄວ້ ນີ້ຄືຄາຖາມົນທ້າຍພະສູດເລີຍ. ບຸກຄົນບໍ່ຄວນປະໝາດປັນຍາ. ການເຫັນແຈ້ງ ທຸກໆອິລິຍາບົດ ທຸກໆການກະທຳ ຢ່າໄປຄິດວ່າການໃຫ້ທານບໍ່ສາມາດເຮັດດ້ວຍປັນຍາໄດ້. ຢ່າໄປຄິດຕື້ນໆແບບນັ້ນ. ຮັກສາສິນກໍສາມາດເຮັດດ້ວຍປັນຍາໄດ້. ແມ້ແຕ່ເຂົ້າຫ້ອງນ້ຳຢູ່ ເອົາອຸດຈະລະ ອຸດຈະລະແທ້ໆ ຍັງເອົາມາເຮັດດ້ວຍປັນຍາໄດ້ນະ. ອຸດຈະລັງ ອຸດຈະລະປັດສະວະ ເຫັນບໍ່? ໃນໝວດອາການ 32 ພິຈາລະນາເຫັນປັດສະວະ ພິຈາລະນາເຫັນອຸດຈະລະ ຍັງເອົາອຸດຈະລະນີ້ມາເປັນຖານໃນການພາວະນາ ມາເປັນການເຫັນດ້ວຍປັນຍາ ມາເປັນການສະຫຼະໄດ້. ແລ້ວທານຂອງເຮົານີ້ເປັນຫຍັງເຮົາຊິເອົາມາເປັນຖານໃນການພາວະນາ ເຫັນດ້ວຍປັນຍາບໍ່ໄດ້? ຂະໜາດອຸດຈະລະຍັງເອົາມາເຫັນດ້ວຍປັນຍາໄດ້. ອາຫານໃໝ່ ອາຫານເກົ່າ ພວກນີ້ຍັງເອົາມາເຫັນດ້ວຍປັນຍາໄດ້ວ່າ ນັ້ນບໍ່ແມ່ນເຮົາເດ້ ເປັນພຽງທາດຕາມທຳມະຊາດ ຍັງເຫັນໄດ້. ຜ້າກໍຍັງເອົາມາເຫັນໄດ້ ກ່ອນໃຊ້ສອຍວ່າເປັນພຽງທາດຕາມທຳມະຊາດ. ເປັນຫຍັງຊິໃຫ້ດ້ວຍປັນຍາແບບນີ້ບໍ່ໄດ້? ເຊິ່ງຕົວນີ້ເປັນສິ່ງທີ່ສຳຄັນເນາະ. ສະນັ້ນບຸກຄົນຈຶ່ງບໍ່ຄວນປະໝາດປັນຍາ, ຈົ່ງຕາມຮັກສາສັດຈະ, ເຫັນຕາມເປັນຈິງ ວ່າສິ່ງທັງປວງມັນວ່າງ, ມັນວ່າງຈາກຄວາມໝາຍໂດຍຄວາມເປັນຕົວຕົນ ເຫັນບໍ່? ມັນບໍ່ແມ່ນຕົນນັ້ນ, ວ່າງຈາກຄວາມໝາຍໂດຍຄວາມເປັນຕົວຕົນ ແລະ ຈຶ່ງເອີ້ນວ່າສຸນຍະຕາ. ນີ້ແຫຼະຄືສັດຈະ. ຈົ່ງເພີ່ມພູນຈາຄະ, ຢ່າໄປຕາມຍິນດີ, ຢ່າໄປຕາມຍິນຮ້າຍ, ຢ່າໄປຕາມຍຶດຖືມີເປັນນຳມັນ, ເຫັນມັນດັ່ງທີ່ມັນເປັນ ແລະ ສະຫຼະຄວາມຍິນດີນັ້ນອອກໄປ ແລະ ຈົ່ງສຶກສາສັນຕິເທົ່ານັ້ນ. ເຮົາອາໄສຂໍ້ຄວາມນີ້ແລ້ວຈຶ່ງກ່າວໄວ້ດັ່ງນີ້, ດັ່ງນີ້ເປັນຕົ້ນນະ. ເຊິ່ງອັນນີ້ກໍເປັນການລະເນາະ, ເປັນການສະຫຼະ ຫຼືວ່າເປັນການສະຫຼັດຖິ້ມໄປ. ສະນັ້ນຄຳວ່າອຸປາທິນີ້ຈຶ່ງໝາຍເຖິງການຍຶດຖືຢ່າງແຮງກ້າ, ຍຶດໝັ້ນຢ່າງແຮງກ້າ. ສິ່ງທີ່ອາໄສແລ້ວເຮັດໃຫ້ທຸກມັນຕັ້ງຢູ່ນັ້ນແຫຼະ ໄດ້ແກ່ຫຍັງແດ່? ກິເລດອຸປາທິ, ຍຶດໝັ້ນໃນກິເລດ, ຍຶດໝັ້ນໃນກິເລດ. ສອງມາແມ່ນກຳມະອຸປາທິ, ຍຶດໝັ້ນໃນກຳ ຄືການກະທຳຂອງຕົວເອງນະ, ຍຶດໝັ້ນວ່າມັນຕ້ອງເປັນແບບນີ້ແບບນີ້, ຍຶດໝັ້ນໃນທັດສະນະຄະຕິ ແນວທາງຂອງຕົວເອງ ໃນກຳຂອງຕົວເອງ. ວິປາກະອຸປາທິ ຍຶດໝັ້ນໃນຜົນຂອງກຳ ວ່າຕ້ອງໄດ້ຮັບຜົນແບບນີ້ ກໍຍຶດໝັ້ນໃນຜົນຂອງມັນ. ແລະກໍອຸປາທານະຂັນ ກໍຄືຍຶດໝັ້ນໃນນາມຮູບ ຫຼື ຍຶດໝັ້ນໃນຂັນຫ້ານັ້ນວ່າເປັນຕົນ ເປັນຂອງຕົນ. ສະນັ້ນຈາຄະທີ່ຍັງອຸປາທິຄື ໃຫ້ເພາະຢາກໄດ້ບຸນ, ຢາກເປັນຄົນດີ, ຢາກຂຶ້ນສະຫວັນ, ເໝືອນກ່າວຕັ້ງແຕ່ຕອນຕົ້ນ. ສະຫຼະແບບນີ້, ຈາຄະແບບນີ້ ບໍ່ມີທາງທີ່ຈະພົ້ນຈາກທຸກທັງປວງໄດ້, ແຕ່ຕ້ອງເປັນຈາຄະເພື່ອຝຶກລະອຸປາທິທັງປວງ. ຄືຕ້ອງເຫັນຕາມກົດໄຕລັກຕາມເປັນຈິງ, ເຊັ່ນ ຜູ້ໃຫ້, ຜູ້ຮັບ, ສິ່ງຂອງ, ລ້ວນແລ້ວແຕ່ເປັນສະພາວະທຳທີ່ເກີດແລະດັບ. ບໍ່ມີອັນໃດເປັນຂອງເຮົາເລີຍທີ່ທ່ຽງແທ້ຖາວອນ. ນີ້ເອີ້ນວ່າໂລກຸດຕະລະຈາຄະ. ການໃຫ້ທານແບບໂລກຸດຕະລະ. ຈາຄະທີ່ເປັນໂລກຸດຕະລະນີ້ເອີ້ນວ່າມີປັນຍາເຫັນອະນັດຕາແລ້ວໃຫ້ທານ. ດັ່ງນີ້ເປັນຕົ້ນ. ນັ້ນພະໂສດາບັນເພິ່ນຖອດຖອນຄວາມເຫັນຜິດໄດ້ແມ່ນບໍ່? ຈຶ່ງເລີ່ມໃຫ້ມາຕາມລຳດັບນະ, ກໍຈະເປັນປະມານນີ້ເນາະ. ອັນນີ້ກໍຖືການໃຫ້ທານ ກໍຖືວ່າເດີນທາງມາສຸດທ້າຍປະມານນີ້. ສະນັ້ນ ອາດຕະມາຈະສະຫຼຸບພາບລວມໃຫຍ່ທີ່ພະພຸດທະເຈົ້າເພິ່ນໄດ້ກ່າວຕັ້ງແຕ່ຕອນຕົ້ນພຸ້ນມາ, ອາດຕະມາໄດ້ກ່າວຍົກຂຶ້ນໄວ້ວ່າ ພາບລວມໃນການໃຫ້ທານທີ່ພະເຈົ້າຊົງເນັ້ນໜັກໃນພຸດທະສາສະໜາ ທີ່ພະເຈົ້າຊົງສອນໄວ້ນີ້ ເມື່ອກ່ອນ ຕອນທີ່ພະພຸດທະເຈົ້າຍັງບໍ່ໄດ້ເກີດນີ້ ການໃຫ້ທານກໍຍັງຄົງມີກັນລົ້ນຫຼາມ, ມີບັກຫຼາຍ ເຂົາກໍເຮັດກັນມາຕະຫຼອດ ແລ້ວພະພຸດທະເຈົ້າກໍໃຫ້ທານມາຕະຫຼອດການຍາວນານ. ແລ້ວເປັນຫຍັງເພິ່ນຄືຍັງບໍ່ຫຼຸດພົ້ນ? ເພາະມັນບໍ່ໄດ້ໃຫ້ດ້ວຍປັນຍາ. ທີນີ້ເມື່ອພວກເຮົາມາໃຫ້ທານຕາມທີ່ພະເຈົ້າເພິ່ນຕັດສະຮູ້ມາແລ້ວ ບາດນີ້ເພິ່ນຈຶ່ງຊົງມາສອນລັກສະນະການໃຫ້ທານຢູ່ສາມລັກສະນະທີ່ແລກທີ່ກ່າວໄວ້. ໜຶ່ງ ໃຫ້ເພື່ອລະກິເລດ. ອັນດັບແລກເດ້ ລະກິເລດຄືຫຍັງ? ມົນທິນຂອງຈິດຄືຈາຄະນັ້ນແຫຼະ. ໃຫ້ເພື່ອລະມົນທິນຂອງໃຈ ໂລພະ ໂທສະ ໂມຫະ ນັ້ນເປັນຕົ້ນ. ສອງມາໃຫ້ເພື່ອເອົາເປັນຖານທີ່ຢູ່ຂອງໃຈ, ເປັນບາດຖານໃນການພາວະນາ. ສາມມາ ຜົນຈາກການພາວະນາຈາກຖານນີ້ ມັນຈະສາມາດສະຫຼະອຸປະທິທັງປວງ, ເອີ້ນວ່າເປັນຈາຄະທີ່ຍອດຢ້ຽມທີ່ສຸດຈາກຈາຄະທັງປວງ. ນີ້ເປັນຜົນຈາກຈາຄະ. ໜຶ່ງ ຄືຈາຄະແບບໂສດາບັນ. ສອງ ເອົາຈາຄະແບບໂສດາບັນມາເປັນຖານທີ່ຕັ້ງໃນການພາວະນາ, ຈະພັດທະນາເຂົ້າໄປສູ່ອະນາຄາມີ. ສາມ ພາວະນາແບບນີ້ໄປເລື້ອຍ ຈະໄດ້ຜົນຄືຈາຄະອຸປະທິ. ຈາຄະອຸປະທິນີ້ເປັນຜົນແລ້ວ ເຊິ່ງໄດ້ຮັບຈາກພາວະນາເມື່ອກີ້ນີ້ ເປັນຕົ້ນ.